ເຮັດແນວມັນເປັນປະໂຫຍດນະ ບຸນ ເຮັດບຸນນະ ໃຫ້ພາກັນເນັ້ນໜັກໃສ່ບຸນໃນທາງພຸດທະສາສະໜານີ້ໃຫ້ມັນຫຼາຍ ສົມກັບຖານະວ່າເຮົາເປັນຊາວພຸດ ເວົ້າຕາມຄຳສັ່ງຄຳສອນຂອງພຸດທະເຈົ້າ ເພິ່ນວ່າ ເປັນອຸປາສົກອຸປາສິກາ ຫຼືເປັນຊາວພຸດ ໃຫ້ເຮັດບຸນແຕ່ໃນທາງພຸດທະສາສະໜາ ຢ່າເຮັດບຸນນອກພຸດທະສາສະໜາ. ແຕ່ຄົນລາວເຮົາເຮັດບຸນນອກພຸດທະສາສະໜານີ້ຫຼາຍກວ່າບຸນໃນພຸດທະສາສະໜານະ. ເຮັດແຕ່ລະເທື່ອ ແຕ່ລະເທື່ອກໍມີຢູ່ບຸນໃນທາງພຸດທະສາສະໜາ. ຍົກຕົວຢ່າງເອົາບຸນເຮືອນ ເອົາບຸນເຮືອນນີ້ກະ ມົນຍາຄູມາສູດມຸງຄຸນ ມາເທດ ແລ້ວກໍຖວາຍປັດຈຸປັດໄຈໃຫ້ເພິ່ນ ບໍ່ພໍຊົ່ວໂມງຊ້ຳ ຢ່າງຫຼາຍກໍຊົ່ວໂມງດຽວ. ນອກຈາກຫັ້ນໄປກໍບຸນນອກພຸດທະສາສະໜາ ແລ້ວເອົາໝົດຄືນເທົ່າແຈ້ງ ລຳວົງ ເອົາໝົດຄືນເທົ່າແຈ້ງ ເອົາເບຍມາກິນກັນໝົດ 40 ລັງ 50 ລັງ ຮອດ 100 ລັງ ເອົາມາເກືອກັນນະ. ມາເຮັດບຸນແລ້ວນັ້ນ ໄດ້ຫຍັງ? ໄດ້ເງິນຈັກກີບ? ບໍ່ໄດ້ຊ້ຳ ເປັນໜີ້ເຂົາຊ້ຳ ເອົາເບຍເຂົາມາກິນ ແລ້ວໄລ່ເບິ່ງແລ້ວ ບໍ່ໄດ້ເງິນຈຸກຄ່າເບຍເຂົາກໍມີ. ເງິນຄ່າເບຍບໍ່ພໍ ເງິນຄ່າດົນຕີບໍ່ພໍ ໄປຂູ່ເອົານຳເຈົ້າພາບເຈົ້າສັດທາ. ມີບາງເຮືອນເຮັດບຸນແຈກເຂົ້າ ເຮັດບຸນແຈກເຂົ້າ ພໍ່ບ້ານໄປເອົາລຳວົງມາລຳ ຢາກໃຫ້ມັນຄຶກຄື້ນໃນງານແຈກພີ່ແຈກນ້ອງ. ໄປເອົາລຳວົງມາ ເອົາດົນຕີມາ ມື້ເຊົ້າມາແລ້ວເງິນຄ່າດົນຕີບໍ່ພໍ ເງິນຄ່າເບຍບໍ່ພໍ ໄປຂູ່ເອົານຳເຈົ້າພາບເຈົ້າສັດທາ ພີ່ນ້ອງມາເພາະມາໂມ້ແຈກນຳເຈົ້າສັດທາ ເອົາໄປໃຫ້ຄ່າດົນຕີເບິດຫັ້ນ. ງາມບໍ່ ເຮັດແນວນັ້ນ ງາມບໍ່? ຮະ? ຄັນບໍ່ງາມແລ້ວຢ່າພາກັນເຮັດອີກເດີ ໃຫ້ຈື່ໄວ້ແທ້ໆ. ອາດຕະມາໄປເຫັນປະເທດອື່ນທີ່ເຂົາເຈົ້າເຄັ່ງຄັດໃນການປະຕິບັດໜ້າທີ່ຄວາມເປັນຊາວພຸດນີ້ເປັນຕາອອນຊອນ. ປະເທດພະມ້າ ອາດຕະມາໄປ ຄວາມເຄົາລົບວັດ ຄວາມເຄົາລົບວາເຂົານີ້ສູງ ຄົນພະມ້າ ທີ່ເຂົ້າວັດເຂົາປົດໂລດໄດ໋ ເກີບໄດ໋ ປົດເກີບໂລດ. ເຂົ້າມາວັດບໍ່ເຮັດຫຍັງ ເຮັດແຕ່ບຸນ ເຮັດບຸນກໍບໍ່ແມ່ນຊິມາຕັ້ງຕົ້ນກະລະພຶກ ຕັ້ງກອງບຸນກອງທານຫຍັງດອກ ເຂົ້າມາແລ້ວກໍໄປໄຫວ້ພະ. ແຕ່ລະວັດ ແຕ່ລະວັດເຂົາຈະເຮັດຫໍໄຫວ້ໄວ້ ຫໍພຸດທະຮູບ ຫຼືວ່າເຮັດທາດ ບາງວັດກໍເຮັດທາດ ທາດໃຫຍ່ໆນະ. ໃຜເຂົ້າໄປຫັ້ນແລ້ວກໍໄຕ້ທູບໄຕ້ທຽນ ໄປໄຫວ້ພະໄຫວ້ທາດ ໄຫວ້ພະໄຫວ້ທາດແລ້ວກໍຈົກເງິນໃນຖົງນີ້ປ່ອນໃສ່ຕູ້ ຕູ້ບໍລິຈາກ. ເຂົາມີຄູ່ບ່ອນ ບ່ອນໄຫວ້ຕູ້ບໍລິຈາກນະ ຜູ້ປ່ອນ 100 ກໍມີ ຜູ້ປ່ອນ 1000 ກໍມີ ປ່ອນ 5 ກີບ 6 ກີບ ແລ້ວແຕ່ສັດທາ. ແຕ່ວ່າການສ້າງສາວັດວາອາຮາມຢູ່ໃນເມືອງພະມ້າ ເຂົາບໍ່ຫຍຸ້ງຍາກ ເຂົາເກັບເອົາເງິນຄົນມາທານແຕ່ລະມື້ ແຕ່ລະມື້ຫັ້ນ ໂຮມໄວ້ ກະວ່າພໍສ້າງອັນໃດໄດ້ກະສ້າງ ມັນບໍ່ພໍກະແຜ່ກັນອີກໃນກາງບ້ານເຮົາຫັ້ນ ນຳລູກນຳຫຼານບ້ານເມືອງເຮັດ. ອາດຕະມາໄປເຫັນຢູ່ວັດໃຫຍ່ໆ ຢູ່ບ່ອນພະທາດອັນນັ້ນ ພະທາດອີ່ຫຍັງອັນເອີຍ ລືມຊື່ແລ້ວ ຮະ ທາດຫຍັງກໍບຸນ ອັນທາດໃຫຍ່ໆ ຢູ່ໃນຍ່າງກຸ້ງນັ້ນນະ ສະເວັງດາກອງ ທາດສະເວັງດາກອງເນາະ ໃຫຍ່ໆກວ່າທາດຫຼວງນີ້ ຢູ່ສູງໃດ໋ ຢູ່ເທິງພູພຸ້ນໃດ໋ ມັນເດີ່ນກວ້າງເທິງພູຫັ້ນ ເຮົາຊິຂຶ້ນໄປແຕ່ລຸ່ມ ໄປຂີ່ລິບພຸ້ນຂຶ້ນໄປ ຂຶ້ນໄປຫັ້ນຄົນເຕັມຢູ່ ຄົນມາໄຫວ້ທາດນະ ແຕ່ລະມື້ ແຕ່ລະມື້ເປັນພັນ 2,000 ຕູ້ບໍລິຈາກເຂົາຕັ້ງໄວ້ຢູ່ນຳຫັ້ນ ຕູ້ແກ້ວໃດ ເບິ່ງຕູ້ໃດຕູ້ໃດກໍຢາກເຕັມຕູ້ ຄ່ອນຕູ້ຂຶ້ນ ບາງຕູ້ກໍເຕັມຕູ້ ນັບເບິ່ງຕູ້ບໍລິຈາກຢູ່ນັ້ນ 40-50 ຕູ້ ໄດ້ເງິນມື້ໜຶ່ງ ມື້ໜຶ່ງຈັກເທົ່າໃດລ້ານ. ໄປອີກບ່ອນໜຶ່ງ ບ່ອນເຂົາເຈົ້າສ້າງພະຫີນອ່ອນໃໝ່ ເຂົາເຈົ້າຫາກໍສ້າງແລ້ວ 2 ປີ ພະຫີນອ່ອນໃຫຍ່ອີ່ຫຼີເດ້ ໜ້າຕັກນີ້ ໜ້າຕັກນີ້ 4 ແມັດ ຫີນກ້ອນດຽວນັ້ນໃດ໋ ບໍ່ແມ່ນເອົາມາຕໍ່ກັນໃດ໋ ຫີນອ່ອນເປັນແທ່ງນີ້ ເຂົາຄວັດໃຫ້ເປັນພຸດທະຮູບ ເຂົາເອົາມາຕັ້ງໄວ້ໃນວັດເຂົາ ຕັ້ງໃສ່ແທ່ນ ເຂົາເອົາຕູ້ບໍລິຈາກນີ້ຕັ້ງອ້ອມແທ່ນພະຫັ້ນສາມດ້ານ ຈົ່ງໄວ້ແຕ່ທາງໜ້າ. ຂ້ອຍໄປນັບເບິ່ງດ້ານໜຶ່ງ ດ້ານໜຶ່ງນັ້ນ 12 ໜ່ວຍຕູ້ນະ ຕູ້ບໍລິຈາກເຂົານະ ເບິ່ງໜ່ວຍໃດໜ່ວຍໃດກໍເງິນເຄິ່ງ ຕູ້ສູງປານນີ້ໃດ໋ ບໍ່ແມ່ນຕ່ຳໃດ໋ ປານນີ້ພຸ້ນແຫຼະ ຈັ່ງນີ້ລົງໄປ ບາງໜ່ວຍກໍຢາກເຕັມ ຢາກເຕັມ. ເຂົາລະສະບາຍ ສ້າງນັ້ນສ້າງນີ້ ເຂົ້າໄປວັດບໍ່ຕ້ອງເຮັດອັນອື່ນ ເຂົ້າໄປວັດຕ້ອງເຮັດບຸນ ເພາະສ້າງວັດມາໃຫ້ເປັນບ່ອນເຮັດບຸນ ບໍ່ຄືເມືອງລາວເຮົາ ເມືອງລາວເຮົາລະເຂົ້າໃຈກັນວ່າ ສ້າງວັດມາໃຫ້ເປັນບ່ອນຫຼິ້ນ ຄັນບໍ່ໃຫ້ໄປຫຼິ້ນໃນວັດກໍຮ້າຍແລະຄຽດແຫຼະ ແຕ່ທ່ານຂີ້ຖີ່ ເພາະວ່າເອງໄດ໋ ຄັນຊິໄປເຮັດລຳວົງຢູ່ໃນວັດ ເພິ່ນບໍ່ໃຫ້ເຮັດ ກໍຮ້າຍຍະທ່ານອີກແລ້ວນີ້. ເຫັນແລ້ວຢູ່ໃນເມືອງສະຫວັນຫວ່າງກ່ອນໆນັ້ນ ວັດຈອມແກ້ວມັນພັດບໍ່ມີເດີ່ນທາງນອກເດ້ ເຮືອນຄົນເຕັມໝົດ ເພາະບ້ານຢາກເຮັດລຳວົງ ຢາກເຮັດລຳວົງນະ ຍະທ່ານເພິ່ນວ່າບໍ່ ເພິ່ນຫ້າມແລ້ວໄດ໋ ດຽວນີ້ເພິ່ນປະກາດບໍ່ໃຫ້ເຮັດລຳວົງໃນວັດ ຮ້າຍ ຮ້າຍຍະທ່ານ. ຕະກີ້ກໍຍັງເຮັດຫັ້ນເດ້ ວ່າ ຄັນບໍ່ໃຫ້ລຳວົງໃນວັດ ບໍ່ໄດ້ມາຢຽບວັດໄດ໋ ເພິ່ນວ່າ. ໂອ້ຍ ເປັນຫຍັງວ່າ ມຶງບໍ່ຢາກມາຢຽບກໍຕາຍ ຢ່າຫົວມຶງ ວ່າ ກູບໍ່ໄດ້ເຮັດວັດໃຫ້ມຶງມາຟ້ອນລຳວົງໄດ໋. ມັນເປັນແນວນັ້ນ ເຂົ້າໃຈບຸນໃນທາງນອກພຸດທະສາສະໜານັ້ນຫຼາຍກວ່າເຂົ້າໃຈບຸນໃນພຸດທະສາສະໜາ. ເອົາໃຈໃສ່ບຸນນອກພຸດທະສາສະໜານັ້ນຫຼາຍກວ່າບຸນໃນທາງພຸດທະສາສະໜາ. ເຮັດບຸນໃນທາງພຸດທະສາສະໜານີ້ຖືເບົາທີ່ສຸດ ຄົນລາວເຮົາໄດ໋. ເຫັນໄດ້ບ່ອນໃດ ຍະທ່ານເຫັນໄດ້ ທຸ່ມເທເງິນໄປຈ້າງໝໍລຳເລື່ອງ 7 ລ້ານ ໄປຈ້າງວົງດົນຕີ 3 ລ້ານ ຊື້ເຫຼົ້າຊື້ເບຍມາລ້ຽງພີ່ລ້ຽງນ້ອງ ເອົາໝົດຕັ້ງ 2 ລ້ານ 3 ລ້ານ. ບັດເຮັດບ້າງໄປເຄນໃຫ້ຍາພໍ່ລະ 10,000 ກີບ ຫັ້ນ ເບິ່ງດູຫັ້ນ ຖືເບົາບໍ່ ຫຼືຖືໜັກຫັ້ນ ຮະ ເນາະ. ມີຄົນຜູ້ໜຶ່ງມາແຕ່ປະເທດອາເມລິກາພຸ້ນໄດ໋ ຫວ່າງ 3-4 ປີຫຼັງນີ້ນະ ບໍ່ໄດ້ເຫິງດອກ ມາແລ້ວກໍມາພາອ້າຍພານ້ອງເຮັດບຸນນຳພໍ່ນຳແມ່ ບຸນນຳພໍ່ນຳແມ່ນະ ຊື້ກອງບຸນໄປຕັ້ງສາມກອງ ຊື້ໄປແຕ່ເມືອງສະຫວັນພຸ້ນແຫຼະ ກໍໄປຈ້າງໝໍລຳເລື່ອງ ຈ້າງໝໍລຳເລື່ອງມາງານນັ້ນ 7 ລ້ານ ຈ້າງວົງດົນຕີອີກ 3 ລ້ານ ເປັນ 10 ລ້ານແລ້ວ ຍັງຊື້ເຫຼົ້າຊື້ຢາໃຫ້ພີ່ໃຫ້ນ້ອງກິນ ກໍຊິໝົດຢູ່ຈັກ 2-3 ລ້ານ. ບັດມື້ເຊົ້າມາຕັກບາດຖວາຍສັງຄະທານ ເຄນກອງອັດຖະ ເຄນບ້າງ ເຄນປັດໄຈໃຫ້ຍາທ່ານ ຍາຄູ ຍາປູ່ ຍາຕາ ບ້າງໜຶ່ງ 10,000 ກີບ. ຫັ້ນ ເບິ່ງດູຫັ້ນ ມາຈ້າງໝໍລຳເລື່ອງ 7 ລ້ານກໍຈ້າງໄດ້ ກໍບໍ່ວ່າຢາກໄດ້ສ່ຳໝໍລຳເລື່ອງດອກ ກໍໃສ່ໃຫ້ເພິ່ນແດ່ຈັກ 100,000 ກີບ ເພາະມັນຄືໆແດ່. ອີຊືນນີ້ກໍຄືກັນນັ້ນລະ ອັນນັ້ນກໍໄດ້ ເຈົ້າສັດທາກໍມາແຕ່ອາເມລິກາ ມາສ້າງພະພຸດທະຮູບຢູ່ບ້ານດົງບັງຫັ້ນ ແຕ່ຄືນກ່ອນນະ ເພິ່ນຕັ້ງກອງບຸນບວດ.